ນີ້ກໍ 20 ຄືກັນນະເຮີ້ຍ. ໄຂ່ມົດແດງງາມບໍ່ງາມ? ທຸກຄົນສະບາຍດີເດີ ສະບາຍດີທຸກຄົນ. ຄົນມາເລາະຣີວິວໝູ່ບ້ານ ບ້ານບຶງສຸກນະ. ຄົນມາເລີ່ມຕົ້ນກັນເລີຍ ວ່າມື້ນີ້ກໍວ່າອາກາດກໍຄຶ້ມໆແດ່ ພາບບັນຍາກາດກໍຊິມືດໆແດ່ໜ້ອຍໜຶ່ງ. ມື້ນີ້ກໍມາກັບເຈົ້າຕົວເລັກຄືເກົ່າ. ອັນນີ້ຄືສຸກສາລາເຂດບ້ານບຶງທົ່ງ. ຊ່ວງນີ້ເຂົາເຈົ້າກ່ຽວເຂົ້ານາແຊງແລ້ວເບິດແຫຼະ ແມ່ນອັນເຕີດຢູ່. ເມື່ອກ່ອນນະ ມີແຕ່ເຂົ້າເຕັມຢູ່ແຖວນີ້ເດ້ ແຕ່ຕອນນີ້ເພິ່ນກ່ຽວເຂົ້າຫຍັງຮຽບຮ້ອຍໝົດແລ້ວ. ອັນນີ້ເປັນທາງເຂົ້າບ້ານຄືກັນ ແຕ່ວ່າເຮົາຊິໄປຂ້າງເມືອງນັ້ນເນາະທຸກຄົນ ແລ້ວກໍຊິອອກມາຂ້າງເມືອງນີ້ເລີຍນະ. ນີ້ເປັນບັນຍາກາດໝູ່ບ້ານ ບ້ານບຶງທົ່ງນະທຸກຄົນ. ແຕ່ວ່າໝູ່ບ້ານ ບ້ານແທ້ຢູ່ໃນພຸ້ນໃດ໋ ແຕ່ວ່າເຮົາຊິພາທຸກຄົນມາຖ່າຍເບິ່ງບັນຍາກາດທາງຫັ້ນນະ ໄປໝູ່ບ້ານ. ອໍ ໄປໃສເດ້ເນາະ ໄປໃສນະ. ນີ້ລະ ເຮົາຊິພາທຸກຄົນໄປເລາະເບິ່ງ ຄືວ່າ ນີ້ເຂົ້າມາບ້ານນີ້ເພິ່ນ ໂອ້ ບ້ານນີ້ເພິ່ນ ໄດ້ຍິນຂ່າວວ່າເພິ່ນປູຄອນກຣີດທາງ ເທທາງເຂົ້າບ້ານໃໝ່ແລ້ວທຸກຄົນ. ໂອ້ ວ່າຊິອ້າຍຕົວເລັກ ອ້າຍຕົວນ້ອຍໆ ກໍຊິມາເວົ້າອີກ. ໂອ້ ນີ້ເດີ ນີ້ຄືບ້ານບຶງທົ່ງ ນີ້ ໂອ້ ເພິ່ນເຮັດທາງໃໝ່. ນີ້ນະ ໂອ້ ຖະໜົນເພິ່ນຄັກອີ່ຫຼີ ຄືປູກເຕົາ ໄດ້ບ້ານເພິ່ນເຮັດເຕົາເດ້ທຸກຄົນເດີ ເຮັດເຕົາແບບເຕົາດັງຟືນດັງຖ່ານ. ອໍ ໂອ້ ເປັນຖະໜົນໃໝ່. ໂອ້ ອັນນີ້ຕົວນ້ອຍມາທາງໃດເນາະ ຕົວນີ້ເນາະ. ນີ້ນະທຸກຄົນ ນີ້ຄືໝູ່ບ້ານ ບ້ານບຶງທົ່ງ ນີ້ຈະເປັນທາງເຂົ້າໝູ່ບ້ານ ບ້ານປະມານນີ້. ພາທຸກຄົນໄປເລາະເບິ່ງໝູ່ບ້ານເພິ່ນ ແລ້ວມື້ນີ້ເຮົາຊິມີບິນໂດຣນອີກ ເພາະວ່າເຮົາຊິຂຶ້ນບິນໂດຣນນຳ. ນີ້ ເຮົາຊິມຸ່ງໜ້າໄປທາງວັດ ເຮົາກໍຊິໄປບິນໂດຣນຢູ່ມຸມນັ້ນ. ອັນນີ້ ນີ້ທຸກຄົນ ໝູ່ບ້ານ ບ້ານນີ້ເຂົ້າໄປທາງໃນນີ້ແຫຼະ ແລ້ວເຮົາຊິໄປເສັ້ນນອກກ່ອນ ເຮົາຊິໄປບິນໂດຣນ ເຮົາຊິໄປບິນໂດຣນຢູ່ປະມານມຸມນັ້ນແຫຼະທຸກຄົນ ເຮົາຊິໄປບິນໂດຣນ. ອັນນີ້ກໍຄືວັດນະ ຫຼືວ່າເຮົາຊິບິນຢູ່ມຸມນີ້ບໍ່? ເຮົາຊິບິນຢູ່ມຸມນີ້ເອົານີ້ທຸກຄົນ ນີ້ໜ້າຈະໄດ້ຢູ່ ເພາະວ່າເຮົາຊິບິນຢູ່ມຸມນີ້ ເຮົາຊິຂຶ້ນບິນໂດຣນຢູ່ປະມານມຸມນີ້ແຫຼະທຸກຄົນ. ອັນນີ້ກໍຄື ອັນນີ້ວັດບ້ານບຶງທົ່ງນະທຸກຄົນ. ແຕ່ເຮົາຊິພາທຸກຄົນເຂົ້າໄປເບິ່ງທາງໃນວັດນະ. ໂອ້ຍ ໝູ່ບ້ານນະ ເມື່ອກ່ອນນີ້ມີແຕ່ກໍໄຜ່ບ້ານ ແຕ່ດຽວນີ້ກໍມີ ແຕ່ວ່າບໍ່ຫຼາຍ ຊ່ວງນີ້ເຂົາເຈົ້າເອົາອອກໝົດ. ທຸກຄົນ ໄປ ໄປ ວັນນີ້ເຮົາຊິໄປບິນໂດຣນນະທຸກຄົນເດີ ໄປເບິ່ງບິນໂດຣນ ໄປເບິ່ງພາບບັນຍາກາດການບິນໂດຣນ. ເມືອງຈຳພອນ ດິນດຳນ້ຳສຸກ ມີກຸງວານອນ ພອນສະຫວັນສຽງລຳອ້ອຍອິນ ຫີນທາລາ ແຫຼ່ງຟ້າຜ່າ ອູ່ປາອູ່ເຂົ້າ ຄຳພີເຂົ້າອ່າງຫໍໄຕ ປັ້ນໝໍ້ຫຼໍ່ໄຫ ທໍແຜ່ນຜ້າ ແດນພູກ້າ ພໍກະດວນລືນາ. ພາລະກິດບິນໂດຣນຢູ່ທີ່ບ້ານຕຶກໂທນແລ້ວ. ບັດນີ້ເຮົາຊິພາທຸກຄົນໄປເລາະເບິ່ງໝູ່ບ້ານຂອງເພິ່ນເນາະ. ແຕ່ວ່າວັດນີ້ເຮົາຊິບໍ່ໄດ້ເຂົ້າໄປນະທຸກຄົນ. ແຕ່ວ່າເຮົາຊິໃຫ້ທຸກຄົນເບິ່ງໃນພາບມຸມສູງເອົາເນາະ ບັນຍາກາດວັດຂອງເພິ່ນ. ແຕ່ວ່າໝູ່ບ້ານນີ້ຄືເຮົາຊິພາທຸກຄົນໄປເບິ່ງ ເລາະຊົມຣີວິວໝູ່ບ້ານ ເປັນ EP ແລກ ເປັນ EP 1 ທີ່ວ່າຣີວິວໝູ່ບ້ານ. ແຕ່ວ່າໝູ່ບ້ານນີ້ເພິ່ນມີທາງຄອນກຣີດນະທຸກຄົນ. ໄປເບິ່ງບັນຍາກາດກັນບັດນີ້. ໄປທຸກຄົນ ໄປເບິ່ງບັນຍາກາດໝູ່ບ້ານ. ແຕ່ວ່າເຮືອນຊານເປັນເຮືອນຊົງດັ້ງເດີມກໍຍັງຫຼາຍຢູ່. ໂອ້ ແຕ່ບ້ານເພິ່ນມີໄຟເຍືອງທາງ ມີຫຍັງຄັກແນ່ເດີ. ເປັນໝູ່ບ້ານ. ຫຼັງຈາກທີ່ເຮົາເບິ່ງພາບບັນຍາກາດບິນໂດຣນ ໃຫ້ທຸກຄົນມາເບິ່ງບັນຍາກາດຢູ່ພື້ນດິນບາດ. ອ້າວ ເປັນໃດເນາະບາດນີ້? ນີ້ ເປັນໄງ ແມ່ຢູ່ກຳຢູ່ໃສ? ອໍ ໂອ້ຍ ເຈ້ ບ້ານມາພີ້ເນາະ ເຈ້ເນາະ. ພາບັກລັດພັດເລາະບ້ານນີ້. ນີ້ເປັນໝູ່ບ້ານບຶກນະທຸກຄົນ. ບ້ານນີ້ເປັນບ້ານບໍ່ໃຫຍ່ປານໃດນະທຸກຄົນ. ແຕ່ວ່າເປັນບ້ານເກົ່າ ບ້ານນີ້ນະ. ອ້າວ ໂງ່ຄືນກັບຄືນນະທຸກຄົນ. ທີ່ສຸດບ້ານຢູ່ນີ້ແຫຼະທຸກຄົນ ຕາມທີ່ເຮົາບິນໂດຣນນັ້ນແຫຼະ. ເປັນຫຍັງນະເຈ້ແຮເອີຍ ເຮັດແຕ່ເຕົາເນາະ. ໂອ້ ໄປເບິ່ງເພິ່ນເຮັດເຕົາອະທຸກຄົນ. ແປັບໜຶ່ງ ແປັບໜຶ່ງ ດຽວພາໄປເບິ່ງເພິ່ນເຮັດເຕົາຫັ້ນນະ. ພໍດີ ອັນນ່າ ເອົາຫຼານບໍ່ ຫຼືວ່າຈັ່ງໃດເນາະ? ວ່າຍັງເຮັດຍັດເຕົາບໍ່ ຫຼືວ່າ ວ່າເຮັດໄປເຮັດຢູ່ພຸ້ນບໍ່ ເຕົາຫັ້ນ? ຍັດເຕົາໃຫ້ຫົວໜ້າແລ້ວ. ປາໂທ້ ຄືອາຊີບຫຼັກຂອງອັນບ້ານເຮົາກໍແນວນີ້ແຫຼະທຸກຄົນນີ້. ແມ່ນ ຍັດ ເຕົາ. ໂອ້ ໄດ້ເຂົ້າກ້ອງເດ້ ອາຊີບຫຼັກ ບໍ່ ບໍ່ຫາເຮັດ. ອັນນີ້ໄດ້ຊະ ອັນນີ້ກໍຕົວຊ່ວຍໃຊ້ເງິນບໍ່ນີ້? ແມ່ນ ຊ່ວຍໃຊ້ເງິນແຫຼະ. ໂອ້ ໂອ້ ໄດ້ມື້ໜຶ່ງຈັກໜ່ວຍເຈ້? ໂອ້ຍ ກໍຊິ 10 ລະ 20 ນີ້ແຫຼະ. 10 20 ໜ່ວຍເນາະ. ແມ່ນ ກໍພໍໄດ້ຊື້ໄດ້ໃຊ້ເນາະ. ພໍໄດ້ຊື້ແປ້ງນົວນີ້ແຫຼະ. ລູກສາວບໍ່ຢູ່ເດ້ ລູກສາວໜີລະ. ໂອ້ ລູກສາວໄປແລ້ວ. ລູກສາວໄດ້ຢູ່. ເພິ່ນໄປຫາເງິນແລ້ວບໍ່ລູກສາວຫະ? ແມ່ນ. ລູ ກສາວໄປວຽງແລ້ວ. ອັນນີ້ຍັດບໍ່ໄດ້ດົນນີ້ຕິນີ້ນະ? ຫາກະຍັດ. ໂອ້ ໄວຢູ່ເດ້ ໄດ້ສີ່ໜ່ວຍແລ້ວ. ຂ້ອຍເລີ່ມໃໝ່ນະ ກໍຈະວ່າຕັ້ງແຕ່ກ່ອນບຸນພຸ້ນ. ເລີ່ມໃໝ່ມັນຈະຂີ້ຄ້ານເລີຍເນາະ ມັນບໍ່ວ່າແຕ່ເຮັດຫຍັງໃດ. ໂອ້ຍ ຖ້າມັນແຍ່ງຍ່າງນະ ຈັກວ່າຈັກແຍ່ງກໍແຍ່ງເນາະ. ຢາກເຮັດລະເຮັດເອົາໄດ້ນະ. ແມ່ນ ແມ່ໂຕບໍ່ໄດ້ມານະຫຳ. ຖ້າມີແຕ່ເຮົາຕ້ອງຮ້ອງໃຫ້ມັນຫຼາຍກ່ອນເນາະ. ແມ່ນ ຮ້ອງແລ້ວມັນຕ່ຳ. ຮ້ອງແລ້ວເອົາມາລົງ ກຶບ. ອັນນີ້ຄືຍັດເຕົາກໍຊິໄດ້ວ່າ ຂັ້ນຕອນນີ້ຍັງຫຼາຍເລີຍເນາະ ເພື່ອເວົ້າອັນນີ້ມັນເປັນ ຄັນເວົ້າມັນຊິສຸດທ້າຍແລ້ວ ຍັງຫຼາຍເດ້ນີ້ຂັ້ນຕອນນະ. ຍັງເພື່ອແລກ ເພື່ອໃສ່ຂີ້ດຳມັນເດ້. ເຫັນບໍ່ທຸກຄົນ ບໍ່ໄດ້ງ່າຍນະ ເພື່ອຊິໄດ້ມາເປັນເຕົາຈັ່ງນັ້ນ ເພາະວ່າ ໂອ້ ລາຄາແພງແທ້ ເພາະວ່າ ແມ່ນ ຜູ້ຄົນມາຊື້ ເພາະວ່າລາຄາແພງແທ້ ໂລ ມັນຫຼາຍຂັ້ນຕອນນະ. ເພື່ອຊິມາເປັນໜ່ວຍໄດ້ ເພື່ອຊິມາໂມ້ດອກໂມ້ດິນເນາະ ສາລະພັດນະ. ແຕ່ເຂົາເຈົ້າຕີໜ່ວຍເດ້ຊະ. ແມ່ນລະ ມື້ໜ້າຈະຊິມາຖ່າຍອັນນະ ເພິ່ນເຮັດເຕົາຫັ້ນຕ່າງຫາກ ໃຫ້ທຸກຄົນເບິ່ງວ່າມັນຍາກສ່ຳໃດຫັ້ນນະ. ແມ່ນ ຕົ້ນທຶນສູງ. ມາຖ່າຍບ່ອນອັນ ແມ່ນ ບ່ອນໂຮງງານໂລດ ອັນນີ້ມາເບິ່ງ ເຂົາເຈົ້າເຮັດແບບໃດ ແຕ່ໂມ້ ເລີ່ມໂມ້ດິນໂມ້ ໂອ້ຍ ຕົ້ນທຶນມັນສູງຢູ່ແລ້ວ. ສູງອີ່ຫຼີໄດ໋ຕົ້ນທຶນ. ຕົ້ນທຶນນີ້ຍອມຮັບເລີຍວ່າ ສະເພາະລາຄາມັນຈັ່ງພຸ່ງຂຶ້ນຫັ້ນນະ. ແມ່ນ. ຖ້າເບິ່ງມຸມສູງເດີ ບ້ານເຮົາຖ່າຍລຽບຮ້ອຍແລ້ວ ຖ່າຍວິດີໂອສູງ ເອົາໂດຣນບິນຖ່າຍລຽບຮ້ອຍແລ້ວ. ໂອ້ຍ ງາມເດ້. ບໍ່ເຫັນແຕ່ເຈົ້າຍັດເຕົາແລ້ວ ມາເຫັນຢູ່ທາງລຸ່ມນີ້ແຫຼະ ມາເຫັນອັນຢູ່ເທິງຟ້າ ມັນຊິບໍ່ແມ່ນແລ້ວເນາະ. ເຈ້ເພິ່ນ ໂອ້ ພໍໄດ້ເນາະ ພໍໄດ້ອັນເປັນອາຊີບເສີມວ່າຊີ້ຊະ. ແມ່ນ. ອ້າວ ແລ້ວກໍມາເຮັດໄຮ່ເຮັດນາແລ້ວເນາະ ຝົນຕົກ. ແມ່ນແຫຼະ ລຸສະບາຍ. ເປັນໝູ່ບ້ານບ້ານດຸກ ນ້ອງຈິບ ນ້ອງເຈັບ ສຳລັບບ້ານດຸກທົ່ງນີ້ນະທຸກຄົນ ເປັນໝູ່ບ້ານທີ່ວ່າໃຫຍ່ຢູ່ຂ້າງເບື້ອງນີ້ແຫຼະ ແຕ່ວ່າເຮົາຊິບໍ່ໄດ້ເຂົ້າໄປເລາະ ເພາະວ່າເຮົາຊິເອົາພາບມຸມສູງໃຫ້ທຸກຄົນເບິ່ງ. ໄດ້ເຫັດປວກບໍ່ເນາະ? ແຕ່ວ່າໄດ້ເຫັດປວກເທົ່ານັ້ນ ໄປບ້ານແທ້ນີ້ກໍຈະມັກໄດ້ເຫັດປວກເລີຍທຸກຄົນ. ນີ້ເປັນໝູ່ບ້ານທີ່ໃຫຍ່ທາງນີ້ເພິ່ນວ່າ ອັນນີ້ຄືເຮົາຊິກັບອອກໄປ ແຕ່ເປັນບ້ານທີ່ວ່າຍາວໄປນຳທາງແດ່ ຕາມທີ່ທຸກຄົນເຫັນໃນພາບບິນໂດຣນ ວ່າບ້ານນີ້ເພິ່ນຜະລິດເຕົາ ເຮັດເຕົາທຸກຄົນ ແຕ່ວ່າມື້ໜ້າບັນຍາກາດດີໆ ແລ້ວຊິມາຖ່າຍບັນຍາກາດເພິ່ນເຮັດເຕົາເຮັດຫຍັງໃຫ້ທຸກຄົນໄດ້ເບິ່ງເນາະ. ສຳລັບວິດີໂອນີ້ ຄລິບນີ້ກະຊິໄດ້ຈົບພຽງເທົ່ານີ້ແຫຼະທຸກຄົນເນາະ. ຄລິບໜ້າເວົ້າກັນ ບໍ່ຮູ້ວ່າຊິເປັນບ້ານໃດ.